ສະບາຍດີ FC ທາງຢູທູບເນາະ ຫ່າງຫາຍກັນໄປດົນແລ້ວທຸກຄົນ ບໍ່ໄດ້ຖ່າຍຄລິບຍາວໃຫ້ພີ່ນ້ອງເບິ່ງດົນແລ້ວເນາະ. ບ່າວນ້ອມກໍໄດ້ລົງມາຮອດບ້ານແລ້ວເດີທຸກຄົນ ຂອບມຸກຂອບໃຈທີ່ເປັນຫ່ວງ ຫຼືວ່າເອັນດູບ່າວນ້ອມເນາະທຸກຄົນ. ບ່າວນ້ອມກໍມາຖ່າຍພາບບັນຍາກາດມາຝາກພີ່ໆແຫຼະ ດຽວຊິຖ່າຍບັນຍາກາດລ້ອມເດີ່ນເນາະ. ຕອນນີ້ກໍບໍ່ມີໃຜຢູ່ເຮືອນເນາະທຸກຄົນ ມີແຕ່ແມ່ກັບຫຼານ. ເຮືອນຫຼັງນີ້ບໍ່ມີໃຜຢູ່ແລ້ວ ອ້າຍຂຶ້ນເມືອໄທແລ້ວເນາະທຸກຄົນ ກໍບໍ່ມີໃຜຢູ່ແລ້ວ. ບ່າວນ້ອມມາ ບ່າວນ້ອມວ່າຊິຂຶ້ນມາຢູ່ຄົນດຽວກ່ອນເນາະທຸກຄົນ ເຮືອນໂມນພໍ່ກັບແມ່ເນາະທຸກຄົນ. ດຽວບ່າວນ້ອມຊິໄປຖ່າຍພາບບັນຍາກາດໃຫ້ພີ່ນ້ອງເບິ່ງເນາະ. ຕອນນີ້ບ່າວນ້ອມຢູ່ຕົ້ນຂີ້ເຫຼັກ ບ້ານທຸກຄົນເອີ້ນຕົ້ນຫຍັງ? ຕົ້ນຂີ້ເຫຼັກ ສາມາດເອົາໄປກິນໄດ້ເດ້ນີ້ພີ່ນ້ອງ. ໄປ ດຽວບ່າວນ້ອມຊິພາທຸກຄົນໄປຖ່າຍພາບບັນຍາກາດ. ຮົກແຮງເນາະທຸກຄົນ ເພິ່ນຢູ່ຜູ້ດຽວເພິ່ນກະດູແລຍາກນະທຸກຄົນ ຢູ່ຜູ້ດຽວແລ້ວເພິ່ນກະດູແລຍາກເນາະ. ພາບບັນຍາກາດ ອັນນີ້ໜ້າບ້ານເນາະ ຕົ້ນມະຂາມກະບັງນະ. ຕອນບ່າວນ້ອມຢູ່ ບ່າວນ້ອມກະຕັດມັນເດ້ທຸກຄົນ ນີ້ ຕອນບ່າວນ້ອມຢູ່ກະຕັດ ເປັດໄກ່ກະຂີ້ເຕັມກະລ່າງເບິດເນາະ. ນີ້ກະເປັດກັບໄກ່ກະຫຼາຍເນາະ ແມ່ລ້ຽງໄວ້ແຫຼະທຸກຄົນ. ສົງການພຸ້ນແຫຼະຈັ່ງຊິໄດ້ມາກິນ. ແຂນນີ້ເລີ່ມແຕກເບິດແລ້ວ ເປັດໄກ່ບາງທີຂີ້ໃສ່ກະລ່າງ ເຮືອນຄົນບໍ່ຢູ່ກະຄືໄກ່ເປັດຂຶ້ນໄປຂີ້ໄປຫຍັງໃສ່ທຸກຄົນ. ເຮືອນຫຼັງນີ້ເພິ່ນມາຢູ່ເຮືອນຫຼັງນີ້ເບິດ ເຮືອນຫຼັງໜ້າກະບໍ່ມີໃຜຢູ່ແລ້ວ ກະເພພັງເບິດທຸກຄົນ. ພຸ້ນນະ ສັງກະສີນະລອກເບິດເນາະ. ບ່າວນ້ອມກະຫາເງິນບໍ່ເກັ່ງເນາະທຸກຄົນ ບໍ່ທັນເກັ່ງປານໃດ ກະຖ້າບ່າວນ້ອມຫາເງິນເກັ່ງ ຫຼືວ່າມີອະນາຄົດດີໆ ບ່າວນ້ອມຢາກສ້ອມແຊມຢູ່ເນາະທຸກຄົນ ເພາະວ່າເປັນເຮືອນໂມນພໍ່ກັບແມ່ສ້າງມານຳກັນນະພີ່ນ້ອງ. ດຽວບ່າວນ້ອມຊິໄປຖ່າຍພາບບັນຍາກາດໃຫ້ພີ່ນ້ອງເບິ່ງ. ສັງກະສີນະຂາດເບິດທຸກຄົນ ປະຕູຍັງແບບພັງເບິດ ລົມພັດລົມຕີຫັ້ນນະທຸກຄົນ. ດຽວປະ ບ່າວນ້ອມຊິພາທຸກຄົນໄປເບິ່ງ. ຄົນເບິ່ງຕິ ຕົ້ນມະຂາມມັນບັງລົມພັດເບິດ ສັງກະສີໝຸ່ນຂາດເບິດທຸກຄົນ. ເບິ່ງຕິນີ້ ຮົກແຮງ ສັງກະສີຂາດເບິດ ເປື້ອນເບິດທຸກຄົນ. ເຮືອນບໍ່ມີຄົນຢູ່ເນາະ ມີແຕ່ຂີ້ໄຟກັບໃສ່ຫ້ອງນ້ຳແຫຼະ. ນອກນັ້ນກະເປັດໄກ່ ເບິ່ງຕິ ກະລ່າງນີ້ກະຄືເວົ້າແຫຼະເນາະ. ເຮືອນເບິ່ງຕິທຸກຄົນ ຕັ້ງແຕ່ພໍ່ເສຍມາກະ ເຮືອນນີ້ກະຄືບໍ່ມີໃຜຮັກສາເນາະທຸກຄົນ. ນີ້ເບິ່ງຕິ ແຕ່ອ້າຍກະໄປສ້າງຄອບສ້າງຄົວເບິດເນາະທຸກຄົນ ກະບໍ່ມີໃຜຢູ່. ອັນນີ້ເບິ່ງຕິທຸກຄົນ ຖະຫຼອກຫຍັງເບິດລະ ສັງກະສີຕິ. ບໍ່ໄດ້ອາຍເດ້ທຸກຄົນເອີຍ ບ້ານຈົນນີ້ ບ່າວນ້ອມບໍ່ໄດ້ອາຍເດ້ທຸກຄົນ. ເຮົາກະສ້າງອະນາຄົດໃຫ້ເຈົ້າຂອງດີເນາະ ເພື່ອມາສ້ອມແຊມນີ້ນະທຸກຄົນ. ຂາດເບິດແລ້ວເນາະ ທາງຫຼັງກະເປັນຄອກເປັດ ຄືໃຜທີ່ຕິດຕາມບ່າວນ້ອມກະຄືຊິຮູ້ດີເນາະພີ່ນ້ອງ. ເບິ່ງຕິ ຍັງຈຳໄດ້ຢູ່ ເຫັນບໍ່ ຍັງຈຳໄດ້ຢູ່ ໄປ 7 ເດືອນເນາະ ຍັງຈຳໄດ້ຢູ່ ຍັງຈຳໄດ້. ຕົ້ນມະຂາມນີ້ກະຝຸ່ນ ໂອ້ ມື້ໜ້າບ່າວນ້ອມຊິຂຶ້ນຕັດນີ້ກ່ອນ ເພາະອັນກໍ່ສາຍໄຟໄດ້ທຸກຄົນນີ້. ນີ້ ປົກກະຕິບ່າວນ້ອມຕັດອອກເດ້ ຖ້າບ່າວນ້ອມຢູ່ນີ້ ບ່າວນ້ອມຕັດອອກເບິດນີ້ ເພາະວ່າມັນກໍ່ສາຍໄຟ ລົມມັນພັດ ສາຍໄຟມັນຊິກໍ່ ມັນຊິຂາດນີ້. ມື້ໜ້າກ່ອນທຸກຄົນນີ້ ບ່າວນ້ອມຊິຂຶ້ນຕັດນີ້ບໍ່ໄດ້ດະ ມັນບັງແຮງລະ ເສົາໄຟກະຊິໂຫງວຍເບິດດະ. ເບິ່ງຕິ ເສົາໄຟກະຊິໂຫງວຍເບິດດະທຸກຄົນ. ພຸ້ນນະ ເປັດປະສົມພັນແລ້ວ ຕົ້ນຂາມຈຸ້ມໃສ່ກັນເດ້. ມີແຕ່ຄອກເປັດຄອກໄກ່ເບິດນີ້ ກະຢ້ານມີໝັດມີໄຮ້ເບິດແຫຼະທຸກຄົນເອີຍ. ເປັດແມ່ລ້ຽງໄວ້ເຕັມຢູ່ ເບິ່ງຕິທຸກຄົນ. ສົງການເດີ ມາຫຼິ້ນນຳບ່າວນ້ອມເດີພີ່ນ້ອງ ກິນເປັດ. ໂອ້ຍ ມັນບັງ ມັນອັນນີ້ເບິດແຫຼະ ສາຍໄຟ ກໍ່ສາຍໄຟເບິດແຫຼະທຸກຄົນ. ເບິ່ງຕິ ມັນຂາດມານີ້ຕ້ອງເສຍເງິນຫຼາຍອີກເດ້ ມັນຂາດມານີ້ບໍ່ໄດ້. ບ່າວນ້ອມກະມາຊົ່ວຄາວກ່ອນເນາະທຸກຄົນ ມາປະມານ 6 ວັນ 6 ວັນແລ້ວ ບ່າວນ້ອມກະຊິມາອັນນີ້ແຫຼະ. ເບິ່ງນີ້ ສ້ອມແຊມແດ່ ເພາະວ່າແມ່ເພິ່ນຢູ່ຜູ້ດຽວ ເພິ່ນຂຶ້ນບໍ່ໄດ້ເດ້ພີ່ນ້ອງ ຂຶ້ນບໍ່ໄດ້ເນາະ. ເພິ່ນກະ ອັນໃດເພິ່ນແບບ ເພິ່ນລ້ຽງຫຼານນຳນະທຸກຄົນ ເພິ່ນລ້ຽງຫຼານນຳ ເພິ່ນກະຂຶ້ນບໍ່ໄດ້. ບັດນີ້ບ່າວນ້ອມມາພໍດີເລີຍເນາະ ອາທິດໜຶ່ງເຮົາກະຊິເຮັດວຽກຫຍັງໄດ້ຫຼາຍຢ່າງຢູ່ ແລ້ວກະຈັ່ງກັບໄປຄືເກົ່າເນາະ. ນີ້ປະມານນີ້ແຫຼະທຸກຄົນ. ມັນກະລົມພັດລົມຕີເບິດເນາະ ເພາະວ່າບໍ່ມີໃຜຢູ່ເດ້ເຮືອນຫຼັງນີ້ ຕັ້ງແຕ່ອ້າຍຂຶ້ນໄປໄທແລ້ວກະບໍ່ມີໃຜຢູ່ເລີຍເນາະ ກະໄປຢູ່ເຮືອນຫຼັງນັ້ນເບິດທຸກຄົນ. ເບິ່ງຕິ ລົມພັດລົມຕີເບິດແລ້ວນີ້. ດຽວບ່າວນ້ອມ ມື້ອື່ນບ່າວນ້ອມຈັ່ງຊິຈັດການໃໝ່ເບິດເນາະທຸກຄົນ ໃຫ້ມັນແລ້ວຮຽບຮ້ອຍເບິດ ຈັ່ງຊິໄປຫຼິ້ນໄປທ່ຽວເນາະ. ຈັດການຢູ່ນີ້ໃຫ້ມັນແລ້ວເບິດກ່ອນ ພາະວ່າຍາມເຮົາຂຶ້ນເມືອໄທແລ້ວ ມັນກະຈັ່ງບໍ່ ອັນນັ້ນ ຄິດຫຍັງຫຼາຍນະທຸກຄົນ. ທາງຫຼັງນີ້ກໍຄື ນີ້ ຄົນເຫັນຕົ້ນກ້ວຍ ແລ້ວກໍສວນ ຕົ້ນໄມ້ຫຼາຍ ຕົ້ນໄມ້ໃຫຍ່ເນາະ ເຕັມ ຕົ້ນໄມ້ໃຫຍ່ເຕັມໄປເບິດທຸກຄົນ. ດຽວບ່າວນ້ອມຊິຖ່າຍໃຫ້ເບິ່ງ ຖະຫຼອກເບິດເລີຍທຸກຄົນ ນີ້ ຖະຫຼອກເບິດລະ ໄມ້ມອດກິນເບິດລະ ບໍ່ມີໃຜຢູ່ຕິທຸກຄົນ. ປູມນ້ຳ ໃນເລົ້າ ເລົ້າກໍບໍ່ໄດ້ລອກຫຍັງດອກ ເຂົ້າກໍມີບໍ່ຫຼາຍເນາະ. ສວນເພິ່ນເຮັດໄວ້ ນີ້ກໍຄືສວນ. ບ່າວນ້ອມກໍເພິ່ງມາຮອດທຸກຄົນ ແລ້ວກໍນອນພັກຜ່ອນ. ເຄື່ອງບິນມັນດີເດເນາະ ມັນບິນຊ້າຫຼາຍ ບ່າວນ້ອມກໍໄດ້ຕ້ອງໄດ້ນອນຄືນ ແລ້ວກໍລົງອຸບົນນັ້ນແຫຼະທຸກຄົນ ແລ້ວກໍມານອນຢູ່ໂຮງແຮມປາກເຊຄືນໜຶ່ງ ແລ້ວກໍຈັ່ງນັ່ງລົດຂ້າມມານີ້ ເຂົ້າມາບ້ານ. ອາກາດໜາວແຮງ ແຕກຕ່າງກັບເມືອງກຸງຫຼາຍເນາະ. ຖ້າເມືອງກຸງນີ້ ໂອ້ ຢູ່ຮ້ອນເດ້ທຸກຄົນ ຢາກເຮັດວຽກແຕ່ໃນຫ້າງເລີຍເນາະ. ມາບ້ານເຮົາກໍລົມມັນດີ ຕົ້ນໄມ້ມັນຫຼາຍນະທຸກຄົນ. ດຽວປະມານນີ້ເດີ. ນ້ອມກໍໃສ່ເສື້ອໂຕເກົ່າ ວ່ານ້ອມໂຕເຄີຍໃສ່ເນາະ. ໂອ້ ຮູ້ສຶກວ່າມາແລ້ວມີຄວາມສຸກເນາະ. ເຮົາເຮັດງານເມື່ອຍໆ ເຮົາມາເຫັນບັນຍາກາດແບບມັນຫວານແບບນີ້ທຸກຄົນ ຕິເນາະ ມີຄວາມສຸກຫຼາຍທຸກຄົນ. ລໍຕິດຕາມຕໍ່ໄປເດີພີ່ນ້ອງ ບ່າວນ້ອມຊິລົງຄລິບຫຍັງ ບ່າວນ້ອມຍັງຊິເຮັດນັ້ນເຮັດນີ້ຫຼາຍໆຢ່າງ ເພາະວ່າແມ່ເພິ່ນຢູ່ຜູ້ດຽວແຫຼະ ຄືເວົ້າແຫຼະທຸກຄົນ. ດຽວພາທຸກຄົນມາເບິ່ງເສົາໄຟກ່ອນ ກໍຊິງວຍແລ້ວ ລົມພັດ ຕ້ອງໃສ່ເສົາເຫຼັກແລ້ວທຸກຄົນ ແນວນີ້ ເບິ່ງຕິ ຕ້ອງຜ່າດິນເຂົ້າມານີ້ ນີ້ ຕ້ອງຜ່າດິນເພິ່ນມາ. ບ່າວນ້ອມຢາກວິ່ງຕາມຖະໜົນ ມັນຈັ່ງວ່າຫຍັງກັບໃຜເນາະ ຈັ່ງຜູ້ໄປທາງຫຼວງເລີຍເນາະ ແລ້ວກໍໃສ່ເສົາເຫຼັກທາງຫຼວງໂລດ ບໍ່ຕ້ອງຜ່າຂອງໃຜເລີຍເນາະ ຕົງນີ້. ແຕ່ປົກກະຕິກໍ ແຕ່ກ່ອນກໍຜ່າຕະຫຼອດ ຜ່າຕັ້ງແຕ່ປົກເຮືອນແດງໆເນາະ ແຕ່ໃດນະ ເສົາໄຟກໍຊິງວຍໄດ້ ບາງທີມອດກິນເບິດລະທຸກຄົນ. ເສົາໄຟ ເບິ່ງຕິຄວາມທຸກຍາກທຸກຄົນເອີຍເນາະ ເບິ່ງຕິຄວາມທຸກຍາກ. ດິນກວ້າງ ເຮືອນກໍຫຼັງໃຫຍ່ ແຕ່ພໍເຮັດບໍ່ແລ້ວຊ້ຳ ເພິ່ນກໍເສຍຊີວິດກ່ອນທຸກຄົນ. ອ້າຍເອື້ອຍກໍແຕກແຍກທາງກັນ ຫາເງິນຫາຄຳ ຕ່າງຄົນຕ່າງສ້າງຄອບຄົວແຫຼະທຸກຄົນ. ຍັງແຕ່ບ່າວນ້ອມນີ້ແຫຼະ. ຝາກທຸກຄົນກົດຕິດຕາມ ຫຼືວ່າເອັນດູບ່າວນ້ອມນີ້ເດີ. ສະບາຍດີ ສະຫວັດດີຄັບ.